ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີ ມາກິນເຂົ້າກັບບ່າວໃຈນຳກັນເດີພີ່ນ້ອງເດີ. ມື້ນີ້ບ່າວໃຈໄດ້ຕົ້ມໄອ້ຕີນງົວພີ່ນ້ອງເອີຍ ຕົ້ມເປື່ອຍໆ ແລ້ວກະນີ້ແຫຼະ ຕາມທີ່ເຫັນພີ່ນ້ອງເອີຍ. ໂອ້ຍ ສີສັນເປັນແບບນີ້ພີ່ນ້ອງ ໜ້າຊິແຊບຊິນົວຄັກ. ຕົ້ມມາປະມານຊົ່ວໂມງໜຶ່ງ ແລ້ວກະຊິມີນ້ຳແຈ່ວຂີ້ເຜຍມັນ ນ້ຳແຈ່ວຂີ້ເຜຍຂົມໆ. ໂອ້ ຂົມ ບໍ່ແມ່ນວ່າແບບ ມັນຂົມນົວດີອະ ບໍ່ແມ່ນຄືເບຍປອມ ມັນຊິຂົມແກັກໆອະ. ອັນນີ້ຄືຜັກກິນກັບ ມີຜັກນອກ ມີລວກຜັກບົ້ງພີ່ນ້ອງເອີຍ. ມາ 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 ເວົ້າຫຼາຍຢາຍຫ່າງ ກິນເຂົ້າກັບບ່າວໃຈແຊບໆນຳກັນເດີພີ່ນ້ອງເດີ. ໂອ້ຍ ລອງຊີມກ່ອນພີ່ນ້ອງເອີຍ. ແຫວ່ງຂ້າງໆ ພີ່ນ້ອງ ນີ້ເປັນເອັນແກ້ວມັນ ພໍດີກິນ. ປັ້ນກັບເຂົ້າຮ້ອນໆ. ແຍກເອົາໄວ້ຂ້າງໆ. ແລ້ວຂ້າງນີ້ກໍໄດ້. ຄິດຢາກ ບໍ່ຕ້ອງຕົ້ມເປື່ອຍຫຼາຍ. ນີ້ເອັນມັນພີ່ນ້ອງເອີຍ ເອັນແກ້ວມັນແຫຼະ. ມີໃຜກິນນຳ ກິນຜູ້ດຽວ. ພີ່ນ້ອງເອີຍ ລວກຜັກບົ້ງ. ຈະມີຜັກກິນກັບ ຜັກນອກບ້ານເຮົາ ມີແຕ່ຍອດງາມ. ມາເດີພີ່ນ້ອງເດີ ຢູ່ໄກຢູ່ໄກກໍໄດ້. ເຂົ້າຕົ້ມປະມານຊົ່ວໂມງໜຶ່ງນີ້ແຫຼະ. າວຕົ້ມໃສ່ໃບອັນນັ້ນແໝ ໃສ່ໝາກອັນນັ້ນ ໝາກຫຸ່ງ ສູດເບີໃຈ ໃສ່ໝາກຫຸ່ງມັນກໍຊິເປື່ອຍໄວພີ່ນ້ອງ. ກະໃຜຢາກຕົ້ມ ຢາກໃຫ້ມັນເປື່ອຍໄວ ກໍໃສ່ລອງເບິ່ງ ໃສ່ໝາກຫຸ່ງຜ່ານໆລົງໄປ ຜ່ານເບິດເປືອກ ມັນກໍຊິເປື່ອຍໄວພີ່ນ້ອງເອີຍ. ຜັກປະບໍ່ໄດ້ ບໍ່ໄດ້ຢ່າງໜຶ່ງກໍຢ່າງໜຶ່ງ. ກະໂຫຼກະເລພີ່ນ້ອງເອີຍ. ມັກຄົມກໍຕົວະຊິນີ້. ຜັກບົ້ງມັນຍອດງາມ. ມືບໍ່ມີກໍບໍ່ມີ ພາກິນກັບກໍໄດ້. ມັນໜຽວປັ່ນບໍ່ໄດ້.